ຂ້າພະເຈົ້າຊື່ ຄຳໝັ້ນ ທຳມະວົງສາ, ນາຍບ້ານ ບ້ານຮ່ອງສຸພາບ, ມີຄວາມປີຕິຍິນດີເປັນຢ່າງຍິ່ງທີ່ໄດ້ຊີ້ນຳນຳພາພໍ່ແມ່ປະຊາຊົນພາຍໃນບ້ານກໍ່ສ້າງທາງເບຕົງເສີມເຫຼັກເຂົ້າບ້ານຂອງພວກເຮົາ. ພວກເຮົາລໍຄອຍເປັນເວລາຍາວນານ ແລະ ບໍ່ເຄີຍມີມາກ່ອນ. ທຸກອົງການຈັດຕັ້ງ ພາກເບື້ອງເທິງລົງລຸ່ມ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານ ມີຄວາມຫ້າວຫັນ ແລະ ຈັດສັນໜ້າທີ່ໃຜມັນ ມີປະສິດທິຜົນ. ຖືວ່າໃນເບື້ອງຕົ້ນແມ່ນດີໃຈ ແລະ ຊົມເຊີຍ. ຂໍໃຫ້ພໍ່ແມ່ປະຊາຊົນພາຍໃນບ້ານໃຫ້ຮັກສາມູນເຊື້ອ ໃຫ້ມີຄວາມສາມັກຄີຕະຫຼອດໄປເດີພີ່ນ້ອງເດີ. ສະບາຍດີພໍ່ແມ່ພີ່ນ້ອງປະຊາຊົນໝົດທຸກຜູ້ທຸກຄົນ ບ້ານຮ່ອງສຸພາບ. ຂ້າພະເຈົ້າຊື່ ສົມພູທອນ ອັກຄະວົງ ເປັນໜຶ່ງໃນຄະນະກຳມະການທີ່ປຶກສາບ້ານຮ່ອງສຸພາບ ແລ້ວກໍເປັນຫົວໜ້າອະນຸກຳມະການກໍ່ສ້າງທາງເບຕົງເສີມເຫຼັກເນາະ. ຢາກມາສະເໜີໃຫ້ພໍ່ແມ່ປະຊາຊົນຮູ້ໃນລາຍລະອຽດກ່ຽວກັບໂຄງການຂອງພວກເຮົານີ້ ມັນມີດັ່ງນີ້. ແຜນການຂອງພວກເຮົານີ້ໄດ້ວາງໄວ້ລະແມ່ນສ້າງເບຕົງເສີມເຫຼັກ ລວງຍາວນີ້ແມ່ນ 2,000 ແມັດ, ລວງກວ້າງຂອງທາງນີ້ເປັນສອງເລນນີ້ລະແມ່ນ 6 ແມັດ. ສອງຟາກທາງນີ້ ແຜນການຕໍ່ໜ້າລະແມ່ນຊິເຮັດຮ່ອງລະບາຍນ້ຳເບື້ອງລະ 50 ຊັງຕີແມັດເນາະ. ຊັ້ນມາຮອດມື້ນີ້ນີ້ ແຕ່ເຮົາໄດ້ເລີ່ມໂຄງການກໍ່ສ້າງທາງເບຕົງເສີມເຫຼັກນີ້ ແຕ່ວັນທີ 1 ເດືອນ 8 2021 ແລ້ວກໍມາຮອດມື້ນີ້ ທີ່ເຮົາໄດ້ສະຕາດວຽກນີ້ ໄດ້ທຳການກໍ່ສ້າງຕົວຈິງນີ້ ນັບແຕ່ໜ້າສຳນັກບ້ານຮ່ອງສຸພາບນີ້ ຕີເຂົ້າມາເຖິງໃນບ້ານນີ້ ເປັນລວງຍາວ 3 ແມັດຄູນ 185 ແມັດ ຖືວ່າເຮົາເຮັດສຳເລັດແລ້ວ ແຕ່ວ່າເປັນເລນດຽວ. ລະມື້ວານນີ້ກໍໄດ້ມາເລີ່ມເລນທີສອງ ຈາກໜ້າສຳນັກບ້ານຮ່ອງສຸພາບຄືເກົ່າ ເຂົ້າມາພີ້ ຕີແບບໄວ້ແລ້ວໄດ້ປະມານ 92 ແມັດເນາະ. ລະຄິດວ່າມື້ນີ້ຊິມັດເຫຼັກໄວ້ ແລ້ວກໍແມ່ນມື້ອື່ນ ແລ້ວແມ່ນຊິຕອກຄອນກຣີດໃຫ້ຊ່ວງທຳອິດນີ້ຂອງເລນທີສອງນີ້. ແລ້ວມັນສ່ວນສະເປັກ ຫຼືວ່າເລື່ອງຄຸນນະພາບຂອງທາງໂຕນີ້ນີ້ ເຮົາວາງຄາດໝາຍໄວ້ແມ່ນ M35 ເນາະ. ແລ້ວແມ່ນຜ່ານມານີ້ ເຮົາໄດ້ໃຊ້ຫ້ອງແລັບຂອງບໍລິສັດຜະລິດຄອນກຣີດໃຫ້ໄທເຮົາ ເຮົາທົດສອບເບິ່ງຫຼັງຈາກໄດ້ 7 ວັນຫັ້ນນະ ແລະ ສະເປັກມັນກໍໄດ້ເກີນຄາດໝາຍ ຖືວ່າໄດ້ປະມານ 400 ກວ່າກິໂລກຣາມຕໍ່ຊັງຕີແມັດສອງເນາະ ຖືວ່າໄດ້ເກີນສະເປັກ ເກີນຄາດໝາຍ. ສະບາຍດີທຸກໆທ່ານເນາະ. ຂ້າພະເຈົ້າຕາງໜ້າໃຫ້ທາງຄະນະທີ່ປຶກສາຂອງບ້ານ ແລະ ຕາງໜ້າໃຫ້ທາງອະນຸກຳມະການທີ່ຮັບຜິດຊອບບັນຊີ ແລະ ທາງເງິນສົດ ຂໍສະແດງຄວາມດີອົກດີໃຈທີ່ໄດ້ມາອອກຂ່າວໃນເທື່ອນີ້. ຊຶ່ງວ່າໃນຖານະທີ່ຮັບຜິດຊອບວຽກງານການເງິນການບັນຊີນີ້ ຂໍຮັບປະກັນວ່າພວກເຮົາຈະເຮັດດ້ວຍຄວາມສັດຊື່ບໍລິສຸດ, ຈະແຈ້ງ ແລະ ລະອຽດທີ່ສຸດ, ຊຶ່ງວ່າຈະເຮັດໃຫ້ການເກັບເງິນ, ການໃຊ້ເງິນໃຫ້ເປັນລະບຽບ. ໃນໄລຍະລິເລີ່ມພວກເຮົານຳໃຊ້ມາຈຳນວນ 100 ກວ່າລ້ານມາແລ້ວ ກໍເຫັນວ່າບໍ່ມີບັນຫາ. ດັ່ງນັ້ນ ໃນຕໍ່ໜ້າຖ້າຫາກພວກທ່ານໄດ້ມີສ່ວນຮ່ວມ ກໍຂໍໃຫ້ທຸກຄົນໄດ້ມີສ່ວນຮ່ວມນຳເນາະ ທັງພາຍນອກ ແລະ ຢູ່ຕ່າງປະເທດໄດ້ປະກອບສ່ວນນຳພວກເຮົາຫຼາຍຂຶ້ນຕື່ມ. ມີເທົ່ານີ້ ຂອບໃຈ. ຈະຂຶ້ນເໜືອຫຼືລົງໃຕ້ ໄປທາງໃດເຮົາກໍພົບເສັ້ນທາງ. ໂອ້ ເສັ້ນ ທາງອັນແສນຍາວໄກ ແຕ່ເສັ້ນທາງສະຫວ່າງໄສວ ພວກເຮົາສຸກໃຈ ພວກເຮົາກ້າວໄປຕາມເສັ້ນທາງ. ໂອ້ ຊີວິດຂອງນັກຂົວທາງ ແດດຫຼືຝົນເຮົາທົນໄປ ຄ່ຳຫຼືຄືນເຮົາຢືນຢູ່ທ່າ ທຸກຫຼືສຸກບໍ່ຫ່າງໄກທາງ ເພາະເສັ້ນທາງນີ້ຄືຄວາມຫວັງ ເພາະເສັ້ນທາງຄືສາຍເລືອດລາວ. ໂອ້ ເຖິງຈະຈາກໄປໄກ ແຕ່ຈິດໃຈຍັງຫວັງຫານ້ອງນາ ແຕ່ເສັ້ນທາງຍັງບໍ່ທັນແລ້ວ ຂໍນ້ອງແກ້ວຈົ່ງໄດ້ອົດໃຈ ຈົ່ງອົດໃຈຄອຍອ້າຍກັບມາ. ຈະຂຶ້ນເໜືອຫຼືລົງໃຕ້ ໄປທາງໃດເຮົາກໍພົບເສັ້ນທາງ. ໂອ້ ເສັ້ນທາງອັນແສນຍາວໄກ ແຕ່ເສັ້ນທາງສະຫວ່າງໄສວ ພວກເຮົາສຸກໃຈ ພວກເຮົາກ້າວໄປຕາມເສັ້ນທາງ. ໂອ້ ຊີວິດຂອງນັກຂົວທາງ ແດດຫຼືຝົນເຮົາທົນໄປ ຄ່ຳຫຼືຄືນເຮົາຢືນຢູ່ທ່າ ທຸກຫຼືສຸກບໍ່ຫ່າງໄກທາງ ເພາະເສັ້ນທາງນີ້ຄືຄວາມຫວັງ ເພາະເສັ້ນທາງຄືສາຍເລືອດລາວ. ຂ້າພະເຈົ້າຍິນດີປະກອບສ່ວນຢ່າງສຸດໃຈ. ເຖິງຈະຈາກໄປໄກ ແຕ່ຈິດໃຈຍັງຫວັງຫານ້ອງນາ ແຕ່ເສັ້ນທາງຍັງບໍ່ທັນແລ້ວ ຂໍນ້ອງແກ້ວຈົ່ງໄດ້ອົດໃຈ. ຂ້າພະເຈົ້ານາງສີດາ ພ້ອມດ້ວຍຄອບຄົວ ໄດ້ມອບເງິນຈຳນວນ 10 ລ້ານ ເພື່ອສົມທົບທຶນສ້າງທາງເບຕົງ ບ້ານຮ່ອງສຸພາບ ໃນວັນທີ 11 ເດືອນ 8 2021. ໂອ້ ໂອ້ ຂ້າພະເຈົ້າຍິນດີປະກອບສ່ວນນຳເດີ ເຮັດອອກເຮັດທາງ. ໂອເຄ. ຝົນຕົກອ້າຍກໍຍັງກ້າແຂ່ງ ເຖິງນ້ຳເຕັມແກ່ງອ້າຍກໍລອຍມາ ແບກເອົາຄວາມຮັກຜ່ານລົມຜ່ານຟ້າ ແບກເອົາຄວາມຮັກຜ່ານລົມຜ່ານຟ້າ ຢາກມາພົບແກ້ວຕາ ປານນີ້ນິທາຫຼືວ່າຢ່າງໃດ. ສ້າງທາງໃໝ່ ຂໍໃຫ້ປະສົບຜົນສຳເລັດໄວໆ ຊົມເຊີຍ ຊົມເຊີຍ. ຊົມເຊີຍ ຊົມເຊີຍເດີ ຂໍໃຫ້ເຈົ້າອາຍຸໝັ້ນຂວັນຍືນ ພ້ອມດ້ວຍຄອບຄົວ ປະສົບແຕ່ສິ່ງດີໆ ມີໂຊກມີລາບ ສຸຂະພາບແຂງແຮງ ໂຊກລາບເໜືອໃຕ້ໃກ້ໄກ ໃຫ້ຫຼັ່ງໄຫຼເຂົ້າມາໂຮມເດີ ຊົມເຊີຍເດີ ຂອບໃຈຫຼາຍໆ. ຂໍສະແດງຄວາມຂອບອົກຂອບໃຈນຳພໍ່ແມ່ພີ່ນ້ອງ ທີ່ສະໜັບສະໜູນເປັນສະປອນເຊີ ໃຫ້ແກ່ໂຄງການກໍ່ສ້າງທາງເບຕົງເສີມເຫຼັກ ບ້ານຮ່ອງສຸພາບຂອງພວກເຮົາ. ຂໍໃຫ້ບັນດາທ່ານຈົ່ງມີສຸຂະພາບແຂງແຮງ ພ້ອມດ້ວຍຄອບຄົວ ແລະ ມີໂຊກມີລາບ ມີໂພຄະຊັບສົມບັດມາກມາຍກ່າຍກອງ ເງິນທອງໄຫຼມາເທມາເດີ. ໂຊກລາບຢູ່ເໜືອຢູ່ໃຕ້ ຢູ່ໃກ້ຢູ່ໄກ ຫຼັ່ງໄຫຼເຂົ້າມາໂຮມເບິດທຸກຜູ້ທຸກຄົນ. ຂໍໃຫ້ມີຄວາມສຸກ ຂໍໃຫ້ມີໂຊກມີລາບມາຫຼາຍໆເດີ. ຂອບໃຈຫຼາຍໆເດີ ພໍ່ແມ່ພີ່ນ້ອງ.